ຈັນ. ໃນໄລຍະມໍ່ໆມານີ້ ພົບວ່າມີຄົນງານຫວຽດນາມໂຍກຍ້າຍເຂົ້າມາຢູ່ເພີ່ມຫຼາຍຂຶ້ນໃນແຕ່ລະວັນ, ໂດຍມາກຈະເປັນພວກກຳມະກອນຮັບຈ້າງກໍ່ສ້າງ, ເຮັດວຽກຢູ່ໃນບ້ານເຮືອນ, ຮ້ານອາຫານ, ເຮັດທຸລະກິດນ້ອຍ, ຂາຍເຄື່ອງຂອງໃນຕະຫຼາດ ຫຼື ນັກທ່ອງທ່ຽວທີ່ບໍ່ຍອມກັບຄືນປະເທດ. ຄົນງານເຫຼົ່ານີ້ມີທັງຖືກຕ້ອງ ແລະ ບໍ່ຖືກຕ້ອງຕາມກົດໝາຍ. ປະຊາຊົນໃນນະຄອນຫຼວງວຽງຈັນຄົນໜຶ່ງເວົ້າກ່ຽວກັບເລື່ອງນີ້ວ່າ: ຫຼາຍຢູ່ ປະມານ 700 800 ຄົນນີ້ມີຢູ່. ສ່ວນຫຼາຍຈະເຂົ້າມາເບື້ອງຂອງລັດ ອັນນີ້ຈະມັນມາໃນນາມໂຄງການປູກຢາງພາລາ ແລ້ວກະບັນດາໂຮງງານ. ນອກຈາກນັ້ນກໍຈະມີທີ່ຈະມາຂາຍເຄື່ອງ. ຕາມທີ່ລາວສັງເກດເຫັນນັ້ນ, ລາວວ່າໃນວັນໜຶ່ງໆ ຊາວຫວຽດນາມຈະໂຍກຍ້າຍເຂົ້າມາຢູ່ໃນນະຄອນຫຼວງວຽງຈັນປະມານ 700 ຫາ 800 ຄົນ. ລາວວ່າຊາວຫວຽດນາມທີ່ໂຍກຍ້າຍເຂົ້າມາກ່ອນນັ້ນກໍຢູ່ໃນລາວມາໄດ້ຫຼາຍສິບປີແລ້ວ. ດຽວນີ້ພັດມີກະແສຄົນລຸ້ນໃໝ່ໂຍກຍ້າຍເຂົ້າມາຕື່ມໃນແຕ່ລະເດືອນລະປີ. ເຂົາເຈົ້າມາໃນນາມໂຄງການກໍຫຼາຍ, ຍ້ອນວ່ານະຄອນຫຼວງວຽງຈັນຂະຫຍາຍຕົວ, ບໍລິສັດຫວຽດນາມກໍມີຫຼາຍ, ວຽກງານເຮັດທຳກໍມີຫຼາຍ. ບໍລິສັດຫວຽດນາມກໍມັກຈ້າງແຕ່ຄົນທີ່ມາຈາກປະເທດຂອງຕົນເອງຫຼາຍກວ່າຈ້າງຄົນລາວ. ຖ້າຈ້າງຄົນລາວກໍພຽງແຕ່ຈ້າງພໍເປັນສາກບັງໜ້າ, ທັງຈ້າງໃນຈຳນວນນ້ອຍ ແລະ ລາຄາຖືກ. ບາງບໍລິສັດທີ່ຈ້າງຄົນລາວນັ້ນ ບັງຄັບໃຫ້ຄົນລາວເຮັດວຽກຫຼາຍຊົ່ວໂມງ ແລະ ເຮັດຫຼາຍກວ່າຄົນຫວຽດນາມ. ເຂົາບອກວ່າເລື່ອງນີ້ເປັນຄວາມຈິງທີ່ມີຢູ່ໃນສັງຄົມລາວໃນປັດຈຸບັນ, ແຕ່ທາງການລາວເຮັດຫຍັງບໍ່ໄດ້ ຫຼືວ່າບໍ່ເອົາຫົວຊາເລີຍ. ລາຍງານວ່າຄົນງານຕ່າງດ້າວຜິດກົດໝາຍຢູ່ໃນລາວມີປະມານ 250,000 ຄົນ, ຊຶ່ງທາງການລາວບໍ່ສາມາດແກ້ໄຂໄດ້ເທື່ອ.